ມາເບິ່ງ ມາຢ້ຽມເບິ່ງໄຮ່ທຸກຄົນ ຢ້ຽມເບິ່ງໄຮ່ເຂົ້າ. ອັນນີ້ສ່ວນເຂົ້ານີ້ ເຮົານຳໃສ່ທຸກຄົນ ເຮົາສັກ ເຮັດເປັນເຂົ້າສັກ ເຮັດເປັນໄຮ່ທຸກຄົນ. ປີນີ້ ປີຕໍ່ໄປພຸ້ນລະ ຈຶ່ງເຮັດເປັນນາ. ສ່ວນເທິງນັ້ນກະ ແຕ່ປີກາຍນີ້ກະເປັນສວນມັນທຸກຄົນ ແຕ່ວ່າສວນມັນຢູ່ເທິງພຸ້ນທຸກຄົນ ຍັງຫຼາຍມັນນະ ບໍ່ທັນໄດ້ງັດ ຢູ່ເທິງພຸ້ນເນາະ ບໍ່ທັນໄດ້ງັດທຸກຄົນ. ສ່ວນທີ່ງັດແລ້ວກະງັດປີນີ້ກະໄດ້ສ່ຳອັນທີ່ເຫັນໄຖຫັ້ນແຫຼະທຸກຄົນ ໄຖແລ້ວກະໃສ່ເຂົ້າປີນີ້ເນາະ ເພາະວ່າລາຄາມັນມັນຕົກຕ່ຳໂພດທຸກຄົນ. ແຕ່ວ່າປີຕໍ່ໄປນີ້ກະບໍ່ຮູ້ວ່າລາຄາມັນມັນຊິຂຶ້ນ ຫຼືວ່າຕົກຕ່ຳກວ່າປີນີ້ອີກ ກະບໍ່ທັນຮູ້ເນາະທຸກຄົນເນາະ. ໜ້າຈະບໍ່ຕົກຕ່ຳ ແລ້ວກະບໍ່ຂຶ້ນທຸກຄົນ ລາຄາມັນໜ້າຈະປົກກະຕິຄືປີນີ້ລະ. ແຕ່ມື້ກະຕິບນ້ອຍກະເລີຍວ່າໃສ່ເຂົ້າທຸກຄົນ ດິນໂຕນັ້ນເນາະ ປຸກເຂົ້າ ສັກເຂົ້າໄຮ່ໃສ່ທຸກຄົນ. ອັນນີ້ກະສັກເຂົ້າໄຮ່ ເຂົ້າກະບໍ່ທັນໄດ້ງາມທຸກຄົນ ເຂົ້າກຳລັງຂຶ້ນຢູ່. ນີ້ກະຖຽງບ່ອນພັກເຊົາ ແຕ່ມື້ກະຕິບນ້ອຍບໍ່ໄດ້ມາເບິ່ງດົນແລ້ວທຸກຄົນ. ແຕ່ມື້ກະຕິບນ້ອຍໄປຊື້ມັນ ກະຫາກະມາ ມາກະບໍ່ໄດ້ມາລ້າທຸກຄົນ ແລ້ວກະບໍ່ໄດ້ມາເບິ່ງໄຮ່ລ້າໆມື້ນີ້. ແຕ່ມື້ກະຕິບນ້ອຍມາລຳນາ ລຳນາປ້າຢູ່ລຸ່ມທຸກຄົນ. ແຕ່ວ່າບັນຍາກາດລຳນາ ແຕ່ມື້ກະຕິບນ້ອຍກະບໍ່ໄດ້ຖ່າຍທຸກຄົນ ເພາະວ່າລຳນາມັນເປື້ອນ ແລ້ວກະຈັບໃສ່ກ້ອງໃສ່ຫຍັງມັນກະເປື້ອນທຸກຄົນ. ແຕ່ມື້ກະຕິບນ້ອຍກະເລີຍວ່າບໍ່ໄດ້ຖ່າຍ ລຳຢູ່ລຸ່ມພຸ້ນລະທຸກຄົນ. ດຽວແຕ່ມື້ກະຕິບນ້ອຍ ຕອນແຕ່ມື້ກະຕິບນ້ອຍຍ່າງກັບເມືອ ດຽວຊິຖ່າຍໃຫ້ເບິ່ງທຸກຄົນ ນາທີ່ເຮົາລຳໄດ້ມື້ນີ້ເນາະ. ເບຕ້າກະມາເນາະ ແມ່ນ້ອງກະມາ ກິນນ້ຳກ່ອນ. ເປື້ອນເບິດທຸກຄົນ ລຳນາຫາກະຂຶ້ນມານີ້ເນຍ ນ້ຳຍັງບໍ່ທັນໄດ້ອາບຊ້ຳ ກະເປື້ອນທຸກຄົນ. ດຽວເຮົາໄປອາບຢູ່ທ່ານ້ຳພຸ້ນ. ມາເບິ່ງຕູບ ມາເບິ່ງຖຽງທຸກຄົນ. ດີໄປສົບ ປາກນີ້. ກິນນ້ຳກ່ອນ. ໄປ ເມືອ. ເມບໍ່ເມືອ ເມືອບໍ່? ບໍ່. ຮ້ອນ. ເມືອທຸກຄົນ ຍ່າງເມືອ ເມືອອາບນ້ຳອາບໃນ ເປື້ອນເບິດທຸກຄົນ ລຳນາຫາກະແລ້ວ. ດຽວໄປຮອດທົ່ງນາຊິຖ່າຍໃຫ້ເບິ່ງເນາະທຸກຄົນເນາະ ວ່າລຳນາມື້ນີ້ໄດ້ສ່ຳເລີ ເພາະວ່າບັນຍາກາດຕອນລຳລະບໍ່ໄດ້ຖ່າຍທຸກຄົນ. ໃຫ້ມັນເກາະນີ້ ອີຫຼາໜ້ອຍ ມັນເຜີຊິມາເສຍ ຫົກຂຶ້ນຕຶບໝົດແລ້ວກະແລ້ວ ຕາຍໝົດ. ໄຮ່ເຂົ້ານີ້ຍັງເອບໍ່ຮ້ອນ ເອບໍ່ຮ້ອນນຳຫຍ້າໜາມນີ້ ຄືກະ ແມ່ນເພິ່ນຊິໄປບາຍຮ້ອນຊະ. ຫຍ້າໜາມນີ້ມັນກໍໂຕບໍ່ລອດແທ້ໆເດ້ ບໍ່ຕາຍ ເຫຼືອເບ້ຍໜຶ່ງກໍບໍ່ໄດ້ ແຂ່ງໄຮ່ເຂົ້າຊ້ຳ ສະພາບຂຶ້ນຄືເຂົ້າເລີຍ ແມ່ນແລ້ວເລີຍ ປົກໝົດເລີຍ. ທົ່ງນາກໍຢູ່ລຸ່ມນີ້ທຸກຄົນ ດຽວໄປຮອດຊິຖ່າຍບັນຍາກາດໃຫ້ເບິ່ງ. ມາຫຼາຍຄົນທຸກຄົນ ເສຍດາຍແຕ່ບໍ່ໄດ້ຖ່າຍວິດີໂອ ເພາະວ່າລຳມື້ນີ້ກະຄ່ອນຂ້າງຫຼາຍຄົນ ກະໄລ່ໄວຢູ່ທຸກຄົນ ທົ່ງນາກະລຳບຶດດຽວ ໄລ່ເປັນສາມສີ່ໄຮ່. ເຈົ້າພັກເຊົາຢູ່ຖຽງນັ້ນທຸກຄົນ 30 ປາຍກວ່າຄົນມາດຳນາມື້ນີ້ ດຳແຕ່ເຊົ້າທຸກຄົນ ຕອນນີ້ກະເວລາ 1 ໂມງ 2 ໂມງ ກະເມືອພັກຜ່ອນຢູ່ບ້ານເລີຍ ແຕ່ມື້ກະຕິບນ້ອຍກະມາລຳແຕ່ຕອນເຊົ້າ. ຖ່າຍບັນຍາກາດໃຫ້ເບິ່ງເນາະທຸກຄົນເນາະ ນີ້ກະເປັນໄຮ່ເຂົ້າຂອງຊາວບ້ານທຸກຄົນ ແຕ່ກ່ອນມັນເປັນສວນມັນທຸກຄົນ ບໍລິເວນນີ້ ແຕ່ມາປີນີ້ເຂົາເຈົ້າເອົາເຂົ້າມາສັກໃສ່ ກະເລີຍວ່າເປັນໄຮ່ເຂົ້າປີນີ້ເນາະ. ທົ່ງນາຢູ່ລຸ່ມນີ້ທຸກຄົນ ລຳມື້ນີ້ເດ້ທຸກຄົນ ລຳແຕ່ຕອນເຊົ້າເກືອບແລ້ວ ອີກຕອນແລງເຂົາເຈົ້າກໍລຳຕໍ່ ກໍແລ້ວແລ້ວ ຍັງບໍ່ຫຼາຍທຸກຄົນ. ເຂົາເຈົ້າພັກເຊົາຢູ່ຖຽງ. ຄ່ອນຂ້າງບໍ່ມີນ້ຳທຸກຄົນ ສ່ຳດຽວກັບລຳນາໂນນທຸກຄົນ ແຕ່ມາໄຮ່ໂຕນີ້ ເຮີໂຕນີ້ ນາໂຕນີ້ຍັງມີນ້ຳທຸກຄົນ. ມັນມີບາງໄຮ່ ບາງໄຮ່ມັນກໍບໍ່ມີທຸກຄົນ. ຍັງສອງໄຮ່ເຄິ່ງທຸກຄົນ ໄຮ່ນີ້ກໍໃກ້ແລ້ວລຳ. ເຂົາເຈົ້າກິນເຂົ້າກິນນ້ຳຢູ່ຖຽງ ໝົດກ້າທຸກຄົນ. ຈັກໜ້ອຍເຂົາເຈົ້າກໍມາດົກກ້ານີ້ກ່ອນທຸກຄົນ ດົກກ້າໄດ້ແລ້ວເຂົາເຈົ້າຈຶ່ງລຳ. ກໍບໍ່ຫຼາຍລະ ຍັງສອງໄຮ່ປາຍ. ໄຮ່ໂຕນີ້ທຸກຄົນ ປູກຢາງນຳ ໃສ່ເຂົ້ານຳທຸກຄົນ. ອັນນັ້ນເປັນຕົ້ນຢາງທຸກຄົນ ເຂົາເຈົ້າໃສ່ຕົ້ນຢາງນຳ ແລ້ວກະສັກເຂົ້າໄຮ່ໃສ່ນຳ. ເຂົ້ານີ້ກະຄ່ອນຂ້າງຈະງາມຢູ່ ພໍ່ແມ່ພີ່ນ້ອງ. ແຕ່ມື້ຕິບນ້ອຍເອົາລົດຊິງມາມື້ເຊົ້ານີ້ ຈອດຢູ່ທາງໜ້າທຸກຄົນ ເພາະວ່າເອົາມາບໍ່ໄດ້ ມັນເປັນໜອງນ້ຳ ຢ້ານລົດມັນຊິຄາໜອງຄາຕົມທຸກຄົນ. ນີ້ກະບິຕາກຳລັງເມືອ. ກີ້ນີ້ລົດຄາໜ້ອຍໜຶ່ງທຸກຄົນ ກໍເລີຍມາຂຶ້ນແລ້ວຕອນນີ້. ແກ້ສາຍກ່ອນທຸກຄົນ. ນັ້ນໄປແກ້ຊະ. ໃສ່ສາຍໂຕໜັກໃສ່ໄມ້ ຖ້າບໍ່ໃສ່ສາຍນີ້ຄາຂອງລະມື້ນີ້. ເປື້ອນ. ຮອດເຮືອນເປັນທີ່ຮຽບຮ້ອຍບາດນີ້. ເອົ້າ ທຸກຄົນ ສຳລັບຄລິບນີ້ກະບໍ່ມີສາລະ ແລ້ວກະບໍ່ມີຫຍັງຫຼາຍທຸກຄົນ ກະໄປຢ້ຽມເບິ່ງໄຮ່ເບິ່ງສວນ ກະບໍ່ໄດ້ໄປຢ້ຽມລະ ກະຕາງໄປຫຼັງ ລຳນາທຸກຄົນ ລຳນາຊ່ວຍເຂົາເຈົ້າ ກະໄປຢ້ຽມເບິ່ງໄຮ່ເບິ່ງສວນນຳມື້ນີ້ເນາະ ກະບໍ່ມີຫຍັງຫຼາຍ. ເອົ້າ ທຸກຄົນ ສຳລັບຄລິບນີ້ກະຂໍຂອບອົກຂອບໃຈຜູ້ໃດເຂົ້າມາຕິດຕາມຮັບຊົມເນາະທຸກຄົນເນາະ ກະຂໍຂອບອົກຂອບໃຈເນາະທຸກຄົນເນາະ. ສຳລັບຄລິບນີ້ກະກ່າວຄຳວ່າສະບາຍດີພໍ່ແມ່ພີ່ນ້ອງ.